ມີອັນໜຶ່ງ ຖ້າເຮົາເຮັດໄດ້ ມັນຈະເປັນການດີ ໃນເວລາທີ່ເຮົາກຳລັງຢາກຈະພັດທະນາຕົວເອງ ແລະ ກໍປັບປຸງຊີວິດຂອງເຮົາໃຫ້ດີຂຶ້ນໃນຫຼາຍໆດ້ານ. ອັນນັ້ນກໍຄື ເຮົາຄວນຈະອ່ານປຶ້ມຫຼາຍໆ. ເພາະວ່າສ່ວນຫຼາຍແລ້ວ ບັນຫາທີ່ເຮົາກຳລັງປະເຊີນຢູ່ໃນຊີວິດຂອງເຮົາໃນປັດຈຸບັນ ສ່ວນຫຼາຍແມ່ນຄົນອື່ນໄດ້ຜ່ານມັນມາແລ້ວ ແລະ ທີ່ດີໄປກວ່ານັ້ນຄື ຫຼາຍຄົນກໍໄດ້ຂຽນກ່ຽວກັບມັນ, ຂຽນວິທີກ່ຽວກັບການແກ້ໄຂບັນຫານັ້ນອີກ ແລະ ມັນກໍຢູ່ໃນປຶ້ມຫຼາຍໆຫົວ ທີ່ຖ້າເຮົາໄດ້ອ່ານ, ເຮົາກໍອາດຈະຫຍໍ້ເວລາຂອງການແກ້ບັນຫາໃນຊີວິດຂອງເຮົາຫັ້ນລົງໄດ້. ແຕ່ວ່າສຳລັບຫຼາຍໆຄົນ ເວລາທີ່ເຮົາຊິມີມາອ່ານປຶ້ມນີ້ ມັນກໍອາດຈະມີໜ້ອຍເນາະ, ນ້ອຍເຂົ້າໃຈເລີຍ. ຕັ້ງແຕ່ມີລູກມາ ມີເວລາໜ້ອຍຫຼາຍທີ່ຈະມາອ່ານປຶ້ມ. ແລະ ວິທີແກ້ສຳລັບນ້ອຍຫັ້ນ ແມ່ນແທນທີ່ຊິອ່ານປຶ້ມ ແມ່ນນ້ອຍຟັງໜັງສືສຽງແທນ. ມື້ນີ້ນ້ອຍຊິມາສອນວິທີຫາໜັງສືສຽງຂອງປຶ້ມທີ່ເຮົາຢາກຟັງຢູ່ເທິງ YouTube ເພື່ອໃຫ້ເຮົາໄດ້ຟັງໄດ້ແບບຟຣີໆ. ຈຸດດີຂອງໜັງສືສຽງ ແມ່ນເຮົາສາມາດເຮັດອັນອື່ນໄປພ້ອມໆກັນເວລາທີ່ເຮົາຟັງປຶ້ມຫັ້ນຢູ່. ເວລາທີ່ນ້ອຍມັກຟັງປຶ້ມທີ່ສຸດແມ່ນຕອນຂັບລົດເນາະ, ຕອນຂັບລົດກັບມາບ້ານ ຫຼືວ່າຕອນລ້າງຖ້ວຍ, ຕອນອະນາໄມເຮືອນ. ບາງຄົນກໍມັກຟັງຕອນອອກກຳລັງກາຍກໍມີເນາະ. ເຊິ່ງວ່າໃຊ້ເວລາທີ່ເຮົາຕ້ອງໄດ້ເຮັດອັນອື່ນເປັນປະໂຫຍດໄປພ້ອມໆກັນ ໂດຍການຟັງປຶ້ມໄປນຳກັນເລີຍ. ທຳອິດເນາະ ແມ່ນເຮົາເປີດແອັບ YouTube ຢູ່ໃນໂທລະສັບຂອງເຮົາຂຶ້ນມາ ແລ້ວເລືອກຕົວຮູບແວ່ນຂະຫຍາຍເພື່ອຄົ້ນຫາ. ເຮົາສາມາດພິມພາສາອັງກິດເປັນຄຳວ່າ audiobook ແລ້ວກໍຕາມໂດຍຊື່ຂອງປຶ້ມທີ່ເຮົາຢາກອ່ານຫັ້ນໄດ້ເລີຍ. ຫຼືຖ້າແມ່ນໃຜບໍ່ຖະໜັດພາສາອັງກິດ ກໍຊອກເປັນພາສາໄທກໍໄດ້ເນາະ ໂດຍການປ່ຽນແປ້ນພິມເປັນພາສາໄທ ແລ້ວກໍພິມໃສ່ຄຳວ່າໜັງສືສຽງ ຫຼືຖ້າບໍ່ຖະໜັດພິມເປັນພາສາໄທ ເຮົາກໍໃຊ້ປຸ່ມໄມໂຄຣໂຟນນີ້ເນາະ ເພື່ອຄົ້ນຫາເປັນສຽງ. ເຊິ່ງວ່າເຮົາກໍຕ້ອງໄດ້ເວົ້າຄຳວ່າໜັງສືສຽງ ແລ້ວກໍໃສ່ຊື່ຂອງປຶ້ມທີ່ເຮົາຢາກຊອກຫາຫັ້ນເນາະ. ຍົກຕົວຢ່າງ ປຶ້ມຫົວໜຶ່ງທີ່ນ້ອຍເວົ້າໄປໃນວິດີໂອກ່ອນ ທີ່ວ່າຊື່ວ່າ How to Win Friends and Influence People ຫຼືວ່າພາສາໄທແມ່ນວິທີຊະນະມິດ ແລະ ຈູງໃຈຄົນຫັ້ນເນາະ. ເຊິ່ງວ່າປຶ້ມຫົວນີ້ນີ້ແນະນຳຫຼາຍ ເປັນປຶ້ມທີ່ຂຽນໄດ້ດີຫຼາຍ ແລ້ວລາວຄົ້ນຄວ້າມາໄດ້ດີຫຼາຍຫັ້ນນະ. ຫຼັກການໃນປຶ້ມຫົວນີ້ນ້ອຍໄດ້ລອງເອົາມາໃຊ້ເອງ ແລ້ວກໍເຫັນວ່າມັນມີປະໂຫຍດຫຼາຍ. ມັນຊ່ອຍເຮັດໃຫ້ຄວາມສຳພັນໃນຄອບຄົວດີຂຶ້ນ, ຄວາມສຳພັນລະຫວ່າງຄົນອື່ນທີ່ສຳຄັນໃນຊີວິດຂອງເຮົາຫັ້ນດີຂຶ້ນນຳຫັ້ນນະ. ຄືວິທີຊອກຫາກໍແມ່ນ ຕອນທີ່ເຮົາຄົ້ນຫາ ເຮົາກໍໃສ່ຄຳວ່າ audiobook How to Win Friends and Influence People ຫຼືເປັນພາສາໄທກໍໜັງສືສຽງ ວິທີຊະນະມິດ ແລະ ຈູງໃຈຄົນຫັ້ນເນາະ, ພິມໃສ່ໃນບ່ອນຄົ້ນຫາຫັ້ນເລີຍເນາະ. ແລະ ຜົນຂອງການຄົ້ນຫານະ ມັນຊິອອກມາຫຼາຍໆວິດີໂອເນາະ, ໃຫ້ເຮົາສັງເກດເບິ່ງວິດີໂອໃດທີ່ມັນຄ່ອນຂ້າງຍາວຫັ້ນນະ, ຢ່າງໜ້ອຍກະເຄິ່ງຊົ່ວໂມງ 45 ນາທີຫັ້ນນະ. ເພາະວ່າປຶ້ມຫົວໜຶ່ງນີ້ ໂດຍສະເລ່ຍແລ້ວມັນ ຢ່າງໜ້ອຍມັນຕ້ອງ 3 ເຖິງ 4 ຊົ່ວໂມງຂຶ້ນໄປຫັ້ນນະ. ປຶ້ມບາງຫົວກໍ 7 ຊົ່ວໂມງເຖິງ 10 ຊົ່ວໂມງເລີຍນະ. ໃນຄລິບຕໍ່ໆໄປ ນ້ອຍກໍຊິພະຍາຍາມເອົາປຶ້ມບາງຫົວທີ່ນ້ອຍເຫັນວ່າມັນມີປະໂຫຍດມາແນະນຳຫັ້ນນະ, ແລ້ວກໍລອງຫາຟັງຫາອ່ານເບິ່ງເນາະ. ນ້ອຍຄິດວ່າເຮົາຄວນຈະໃຊ້ຊ່ອງທາງນີ້ເພື່ອຊ່ວຍໃນການພັດທະນາຕົວເອງຂອງເຮົາ. ນ້ອຍຫວັງວ່າມັນຈະເປັນສິ່ງໜຶ່ງທີ່ເຮົາສາມາດນຳເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.